ມາທີ່ໃດມາ ເຄີຍໄປເຮືອນເດີ. ຫອຍສັງ ຫອຍຈູບ ຫອຍບໍ່ທັນໄດ້ຈູບ. ອັນນີ້ຄິດວ່າຈູບຫອຍແທນເຂົາເນາະ. ເອີ. ອ້າຍ. ຕອນນີ້ກຳລັງລົງເນາະ ກຳລັງລົງເຮືອ. ໄປຫາແນວກິນພີ່ນ້ອງ. ໂອ້ ມັນຫຼອດເວີຍ. ສະບາຍດີເດີ ເດັກຣາກເດີ ເດັກ ຄົນອ້ວນ ສູງ. ເອີ. ໄປເຮືອນຳນ້ອງເນາະ. ມາທີ່ໃດມາ ເຄີຍໄປເຮືອນເດີ ໄປກິນ ໄປກິນເຮືອນເດີ ແມ່ນເນາະ. ມາຊິຮອດຕາຝັ່ງແລ້ວເດ້ພີ່ນ້ອງ. ນີ້ ຮອດແລ້ວເດີນີ້. ເອົາແລ້ວນະ ເອົາໄປຕັດ. ຊຸມຕົວນັ້ນລະໃຫຍ່ຂະໜາດ ຄືວ່າ ສວນໝາກພິກເຂົາເດີ. ນີ້ສວນໝາກພິກເນາະພີ່ນ້ອງ ກຳລັງມັດເທືອກ ຢ້ານມັນຊິໄຫຼ ໄຫຼນ້ຳ ເພາະວ່ານ້ຳບົກ. ນີ້ອຸປະກອນກ່ຽວ ຖືກດີ ເຫຼົ້າເດີ ນີ້ເຫຼົ້າ ຖືເປັນນ້ຳເນາະ. ເອົາ ແຕ່ບໍ່ໄດ້ກຸງຫຼາຍ. ສະບາຍດີເດີ ຊິມາກົດອ້ວນນີ້. ມັນມີຫຼາຍບໍ່ກຸ້ງຢູ່ນີ້ນີ້? ຫຶ? ເພາະວ່າເພິ່ນໃຈ ເພິ່ນໃຈບໍ່ໃຫ້ເຮົາຫຼາຍ. ເພິ່ນໃຈບໍ່ໃຫ້ເຮົາ ເພາະວ່າຢູ່ຊື່ໆ ບ່ອນໄປບ່ອນໂຕຊື່ໆ ມີຄຸຍໆເລັກນ້ອຍ. ເອົາເດີ ເຫຼົ້າໄດ້ນີ້ ເຂົາບໍ່ຈິງຈັງ ບໍ່ຈິງຈັງ. ນີ້ເລື່ອງຫອຍນີ້ບໍ່ຢາກເວົ້າ. ບໍ່ຕ້ອງເວົ້າເນາະ. ບໍ່ຕ້ອງເວົ້າ ບໍ່ຢາກເວົ້າກໍຊິເວົ້າສູ່ຟັງເດ້ ຫອຍນີ້. ຫອຍສັງ ມາຈູບ ມາຈູບ ອັນນີ້ຄິດວ່າຈູບຫອຍແທນເຂົາເນາະ. ເອີ. ອ້າຍ. ກໍປະມານນີ້ເນາະທ່ານຜູ້ຊົມ. ເຈົ້າຊິແທນໃຜ? ເປັນຫອຍ ເຖິງບໍ່? ເປັນຫຍັງ? ເກີບມັນນະ. ຕຶກໆ ມັນນີ້ນະ ມີປາຫຼາຍນະ. ນີ້ເອົາບາດໜຶ່ງນີ້. ໄດ້ທຸງ 20 ໂຕນີ້ ໄດ້ທັງແກ້ວ ໄດ້ ຄັບ. ເບິ່ງປາເນາະພີ່ນ້ອງ ເຖືອກຸກ. ເຖິກເອົາກຸ້ງພີ່ນ້ອງ. ມັນບໍ່ມີປາ ເພາະວ່າແຮມັນຖີ່ເດ້ ແຮເອົາກຸ້ງອັນນີ້. ປາບໍ່ເອົາປາ ເອົາແຕ່ກຸ້ງ. ລ້າງນ້ຳ ລ້າງນ້ຳ. ຈັກເຖິງເດີ ຈັກແນ່. ໄດ້ບໍ່ໂລໜຶ່ງ? ໂອ້ຍ ນີ້ ນີ້ ມັນຈະເປັນໂຄໂຄຢ້ານເນາະ. ນີ້ເນາະ ກະປືແຕະເບິ່ງ ປະມານນີ້ເນາະ ບາດໜຶ່ງນີ້ ບາດໜຶ່ງ. ເຊື່ອບໍ່ນີ້? ບໍ່ເກັບເນາະພີ່ນ້ອງ ບໍ່ຫາຢູ່ ນີ້ຕົວນັ້ນ ເອົາໄປໄດ້ນີ້ໂຊກດີໄດ້ນີ້ ຢ່າເລີຍ ຫາປູຫາປາເປັນ ຫາປູຫາປາຂະໝານເນາະ ຕຶກແຮງ. ລາວເຄີຍໃສ່ໝໍ້. ລາວເຄີຍໃສ່ໝໍ້. ເດີ ດິດຊະແນວ ຕຶກແຮ. ຈົບປາດເລີຍ. ໂອ້ ເປັດ. ໂອ້ ຄັກໆ. ມາລຸ້ນ ມາລຸ້ນກັນ ມາເລີຍ ເກັບຄູ່. ເອົາໜ້າມາຈ້ອງບາດ. ສຸດຍອດເລີຍ ບັນດິດຕຶກນີ້. ໂອ້ ບັນດິດຕຶກນີ້ໄດ້ຫຼາຍເນາະ ໃຫຍ່ໆ ນີ້. ມີແຕ່ມານ ມານ ມານແຕ່ລູກສາວເຂົາເນາະ. ເອີ ສາວເຂົາບໍ່ໄດ້ຢູ່. ເພິ່ນເຄີຍມາລູກສາວເຂົາ. ມັນປະມານຄົນລະແບບເນາະ. ປະມານຄົນລະແບບ ບໍ່ໄດ້ອັນນັ້ນນະ. ຈົບໝົດສອງຊິ. ແຕ່ມັນບໍ່ໄດ້ມານຕຶກແຮ. ປັນພໍລູກສາວເຂົາ. ແມ່ນພໍແລ້ວບັດ ບໍ່ໃສ່ຕາດຳໄປ. ມັນຄືຈົນໃຫຍ່ໃຫ້ເພື່ອນທັນແຈ້ງ ມັກເກືອບແຕ່ວ່າ ປະມານນີ້ເນາະ. ໂອ້ ເຈັບ ເຈັບເນາະ. ຍ້າຍປີເດີ. ເກັບກຸ້ງກ່ອນພີ່ນ້ອງ. ກຳລັງເມືອເນາະ ຕອນນີ້ເນາະ ທ່ານຜູ້ຊົມ.